ກ້ອຍປາແຊບໆ ມື້ນີ້ ໂຕນີ້ມັນມີເນາະ ກ້ອຍໃສ່ໝໍ້ຄືເກົ່າ. ສະບາຍດີຮອບດຶກ ຕອນນີ້ນະ 2 ໂມງເຄິ່ງ ໃກ້ຊິຮອດ 3 ໂມງແລ້ວ. ເມື່ອຄືນນີ້ນະ ເຫັນເຂົາຕອນປະມານ 2 ໂມງເຄິ່ງນີ້ແຫຼະ ແຕ່ຕອນນີ້ນະ ໃກ້ຊິຮອດ 3 ໂມງແລ້ວ. ສ່ຳນີ້ຄືວ່າເຫັນມັນກະເຂົ້າມາແລ້ວ. ເອົ້າ ເຮົາກະຊິໄປດັກບ່ອນກົກໝາກໄຮ ບໍ່ຮູ້ຊິໝານຫຼືບໍ່ນະ ໄປກັບອ້າຍໃໝ່ສອງຄົນນະ. ທຳອິດນະ ບໍ່ພາວ່າຊິບໍ່ໄປນຳນະ ແຕ່ທີມງານເຮົາພາກັນນອນ ກະເລີຍໄປ ບໍ່ພາງກັບອ້າຍໃໝ່ເລີຍ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນວ່າຊິໝານຫຼືບໍ່ນະ ໄປ. ແຕ່ລະກະມື້ນີ້ນະ ລົມມາແຕ່ເຊົ້າອີ່ຫຼີທຸກຄົນ. ໂອ້ ບໍ່ຮູ້ຊິກັບໄດ້ຫຼືບໍ່ນະ. ຕອນນີ້ນະ ເຮົາຂຶ້ນມາຮອດກົກໝາກໄຮແລ້ວ ແຕ່ກະຍັງຄ່ຳຢູ່ໄດ໋ ຮອດພີ້ກະ 3 ໂມງ 3 ໂມງກາຍ 41 ແລ້ວ. ເອົ້າ ເຮົາກະຊິຖ້າເບິ່ງກ່ອນ ບາງທີກະໂຕເຫັນມັນເຂົ້າມານະ. ອ້າຍໃໝ່ຢູ່ເທິງ ມາພັກຢູ່ນີ້. ອະນາໄມບ່ອນນີ້ກະຮຽບຮ້ອຍແລ້ວບັດນີ້. ອ້າຍໃໝ່ເພິ່ນກະໄດ້ບັກນ້ອຍໂຕໜຶ່ງ ກິນໝາກໄຮ. ຖ້າລຸ້ນນຳກັນນີ້ວ່າຊິໝານຕໍ່ຫຼືບໍ່ນະ. ສຽດາຍພໍ່ແມ່ພີ່ນ້ອງ ເສຍດາຍກອງໝໍ້ໃຫຍ່ອີ່ຫຼີ. ອ້າຍໃໝ່ເພິ່ນຍິງບໍ່ທັນຊ້ຳ ແລ້ວກະລົມແດ່ ມື້ນີ້ລົມແຮງອີ່ຫຼີ. ສຽງລິງຢູ່ເທິງ ສຽງໄກ່ປ່າຢູ່. ອ້າຍໃໝ່ເພິ່ນໄດ້ກະຮອກ ໂຕຜູ້ຄັກ. ໂອ້ໂຫ ນີ້ສຽງກະຮອກຄືກັນ. ໄດ້ໂຕທີສອງແລ້ວ. ກັບມາຮອດທີ່ພັກຮຽບຮ້ອຍແລ້ວ. ໄປລັດກະບໍ່ໝານ ໄດ້ແຕ່ສອງແຕ້ມ. ໂອ້ຍ ເສຍດາຍກະຮອກໝໍໂຕບັກໃຫຍ່ອີ່ຫຼີ ແຕ່ກະບໍ່ໄດ້ນະ ຍິງບໍ່ທັນຊ້ຳ. ຕອນນີ້ກະລົມກະຍັງແຮງຄືເກົ່າເດ້ ບໍ່ຮູ້ຊິກັບຫຼືນອນຕໍ່ ຈັ່ງໃດກະຖ້າຕິດຕາມນຳກັນ. ໃຫ້ຊິນໝານໄດ້ບໍ່? ບໍ່ໄດ້ ຂ້ອຍໝານ ຂ້ອຍ ຍັງແຮງເດ້. ນີ້ວ່າໝານບໍ່? ຈັກຢູ່ໃສອີກປານະ. ນີ້ທາງຫຼັງບໍ່ຊິນ. ເອົາ ເຖິງໝໍ້ບໍ່ນີ້ກະ ໄດ້ແລ້ວ ປາເທຖົງໃຫຍ່. ຍາມເບິດລະໝໍ້ກະ ຍັງ ຍັງ ໂອ້ ຍັງຫຼາຍດ່າງຢູ່ ຍັງຢູ່ເຮືອນທັນໄຊ. ໂອ້ ບໍ່ແມ່ນ ຍັງຢູ່ວັງອັນນີ້ ບ່ອນຍາມມັນ ບ່ອນອັນນີ້ ວ່ານີ້ນະ ອັນນີ້ນີ້ ປາຖືກອັນນັ້ນຕິ ອັນນີ້ນະ ແມ່ນບໍ່? ໝໍ້ຄືກັນນັ້ນແຫຼະ ໝໍ້ສາມ ໝໍ້ມັກດຽວນະ ນົກເຂົານີ້ ນົກເຂົາກັບໜູຫວາຍນະ. ບໍ່ຮູ້ປາໂຕໃດ ຊິບອກໃຫ້ ປີ້ງ ປີ້ງ ປີ້ງປາ ປາ ປີ້ງກໍເພາະ ປີ້ງປາ ປາເລື່ອງແຊບນີ້ ປານີ້ແຊບ ປາຫຍັງນີ້ ປາຫຍັງນີ້ ປາສະການ ອັນນີ້ປາແກງນີ້ ປານີ້ແຊບ ໂອ້ ປາແກງບໍ່ແຊບ ປາສະການ ມັນລົມແຮງ ກໍເລີຍບໍ່ເຂົ້າ ປົກກະຕິຢູ່ນີ້ເຂົ້າຫຼາຍ ລົມແຮງ ຂຶ້ນໄປ ວ່າ ອໍ ຮູ້ຈັກ ຮູ້ຈັກມາໃຫ້ມາໃຫຍ່ຂຶ້ນໃໝ່ແລ້ວ ມີຈັກຊະນິດໜຶ່ງ ມີປາສູດນຳ ມາໃຫ້ບັກໃຫຍ່ ມາເອົາກັນມາລົງມາ ເອົາລົງເຮືອນມັນຈະມີນະ ໃສ່ໃນບໍ່ໄດ້ເລີຍ ມັນບໍ່ຕິງ ມັນບໍ່ຕິງ ມັນໄຕ່ໄປເລີຍ ເຫັນຄົນເນາະ ເຮັດຈັ່ງໃດ ມັນໄຕ່ໄປເລີຍ ທາງເອິກກໍຍິງ ໄຕ່ໄປເລີຍ ໄຕ່ໄປເລີຍ. ຢ້ານຄືອ້າຍໜຶ່ງສາລະວັນລາວວ່າຢາກກິນແຕ່ກະແຕ ໃຫ້ເຂົ້າແຕ່ຫູ. ໂອ້ຍ ເຂົ້າແຕ່ຫູ ເຈົ້າບໍ່ໄດ້ກິນດອກ. ຄະແນນສັດຫຍັງກໍຍັງຢູ່ແຕ່ກະແຕຫູ. ບໍ່ ມັນຊິປູກເຂົ້າເດ້ ເຂົາບໍ່ໄດ້ຊື້ ຕັດອອກເລີຍ. ເອົາ ຟາງ ມັນພຸ່ງແລ້ວ. ຈັບ ຈັບ ຈັບ. ນັ້ນ ບໍ່ທັນແລ້ວ. ຖືກຂ້ອຍນີ້ອັນຕະລາຍຂະໜາດ. ຂ້ອຍເວົ້າແລ້ວມັນຈະພຸ່ງແລ້ວ. ເຂົ້າ ເອົາໃຫ້ນ້ອງໝາ ຢ່າເຄຍນັ້ນ ໃຫ້ນ້ອງໝາ. ເອົາມາ ທັນໄໝ ທັນໄໝ. ເຈົ້າວ່າແນວໃດ? ອັນຂອງຂ້ອຍນະ ໃຫ້ບ່າວເດືອນບໍ່ ຕົວເກົ່ານີ້? ເອີ ເອົາໃຫ້ບ່າວເດືອນໂລດ ຂອງບໍ່ດີ ເຈົ້າຊື້ໃໝ່. ອັນຕິດໜີ້ກໍໄດ້ 5 ລ້ານນີ້. พูดจาไม่รู้เรื่อง ບໍ່ ມື້ນີ້ລາວຊິເອົາ 12 ລ້ານ. ບໍ່ 5 ລ້ານຕິດໜີ້ກໍໄດ້ ອັນບໍ່ ອັນພັນເດືອນ ບໍ່ ພັນເດືອນເດ້ ໃຫ້ຕິດໜີ້ວ່ານີ້. ເອົາ ເຂົ້ານີ້ບໍ່ສຸກ. ສຸກໄດ້ ມື້ນີ້ວັນທິດແລ້ວ ເນາະ. ວັນຈັນ ວັນທິດ ວັນຈັນເບິ່ງໂລດ. ວັນທິດ ວັນທິດ ຍັງກາທ່ຽງຢູ່. ອໍ ບໍ່ພິມຂາດຮຽນ ເດ້ ຊັນເດ ວັນທິດ ມື້ເຮົາມາມື້ວັນພະຫັດ. ພິມໃສ່ວ່າວັນຈັນ ມື້ນີ້ພິມ ວັນທິດ ໃຫ້ເປົາວັນພະຫັດ ເອົາຕັ້ງແຕ່ວັນສຸກ ໃຫ້ວັນເສົາ. ເສົາມື້ນີ້ນະ ແຕ່ພັດໃໝ່ນະ ວັນທິດພັດໃໝ່ກໍຍັງບໍ່ຢາກເມືອດຽວນີ້ນະ. ເຫັນຂອງນັ້ນນະ ໂອ້ ຄັນບໍ່ລົມນີ້ເຂົ້າຫຼາຍກວ່ານັ້ນ ກະຮອກນະ. ອັນນີ້ມັນລົມເກີນນະ ມັນຢ້ານລີງ. ກະຮອກ ອັນນີ້ໜູວ່ານີ້ ໜູວ່າເຮົາຍິງມື້ນັ້ນບໍ່ ພັດໃໝ່? ພັດໃໝ່ ມັນເອົາໄວ້ ເຮັດອັນໃດກິນນະ? ກ້ອຍ ນີ້ໆ ເອົາຕົວນີ້ ກ້ອຍປາເພຍເນາະ. ຊີ້ນຄັກອັນນີ້ເນາະ ເນື້ອປາເພຍ ຊີ້ນເຫຼືອງຄັກ ຫອມບັກຂະຫຼາມ. ກິນບໍ່? ຫອມເນາະ. ກິນບໍ່? ກິນແລ້ວ ຫອມ ມັນບັກໜຶ່ງແລ້ວ. ຫອມເນາະ ເປືອກອັນນີ້ມັນກຽມ. ເອົາໜັງມັນອອກບໍ່? ໜັງອອກກໍຍັງໜ້ອຍດຽວເລີຍນີ້. ເອີ ຄັນແບບນີ້ສະຫງົບແບບນີ້ໄຄດອກ ເມືອຢູ່ນັ້ນ ຢ້ານລົງມັນນັ້ນຕາຍໂລດ. ອັນນີ້ ກິນຂີ້ໄມ້ນີ້ແຫຼະມື້ນີ້. ກິນໂລດເດ້. ບໍ່ໄດ້ກະຮອກໄກເນາະ. ບໍ່ແມ່ນກະຮອກໝໍໄກ ມາຫາມັນ. ອ້າຍອັນນັ້ນຊິມາໃຫ້ຂ້ອຍພາມາຫາເຈົ້າ ກັບທ້າຍເດືອນຂ້ອຍຊິມາຫາເຈົ້າອີກເທື່ອ. ຂ້ອຍຊິມາຕະຫຼອດ ສາມມື້ມາເທື່ອໜຶ່ງ ມາຫາເຈົ້າ. ພໍດີແຫຼະ ເຈົ້າກໍ ພໍດີແຫຼະ ເຈົ້າມາຕະຫຼອດ. ຂ້ອຍໄປພຸ້ນຊິບໍ່ໄດ້ກິນເຂົ້ານຳຈັກໜ້ອຍ. ມີອ້າຍຫາຍ ເຈົ້າເບື່ອ ເຈົ້າກໍ ບໍ່ ເຈົ້າບໍ່ໄດ້ເບື່ອດອກ ເຈົ້າຕິດຜູ້ສາວທາງນີ້. ສາມມື້ມາເທື່ອໜຶ່ງ ວັນຊາຍ ວັນເດືອນ ວັນທີ ຂົ້ວກະຮອກກະຮຽບຮ້ອຍແລ້ວ ເຮົາກໍຊິຂົ້ວປາຕໍ່ອີກເດ້. ປາກໍຫຼາຍເຕີບຢູ່ ປາທີມງານເຮົາໄດ້ ປາປາກ ປາສະກາດ. ມີໄຂ່. ມີໄຂ່. ລ້າງປາກະຮຽບຮ້ອຍແລ້ວ ຊິໄປເບິ່ງທີມງານເຮົາອີກ. ກ້ອຍປາ ຊອຍຈ້ຳ. ກັບຜັກແກມ ມີແຈ່ວພ້ອມ. ບໍ່ມີຄຸກເນາະ. ແມ່ນ ເຮົານີ້ໂລດເນາະ. ເອົາກະປ໋ອງໂລດ. ເອົາກະປ໋ອງ. ຊາກັບອັນນີ້ກຳລັງ ໂອເຄ ຊິຫຼາຍກວ່າຫ້ອງໝໍເນາະ ເນາະ. ມື້ໜ້ານີ້ ອັນ ຄັນພັນຮຽງມາຈັດນະ ຄັນນ້ອງມາພັນຮຽງນະ ອ້າຍອັນເອົາເລີຍເດີ ສອງຂານະ ສອງຂາຫຼັງນະ ໂດຍ ອ້າຍໝາຍໄວ້ເລີຍ. ພະຍານພັນໄມ້ເວົ້າເພິ່ນເລື່ອງຜູ້ສາວນະ ບໍ່ ແມ່ນບໍ່ ບໍ່ຟັງ. ໂອ້ຍ ບ່າວຟາງແຊັດຫາຜູ້ສາວເສີຍຢູ່ ເຈົ້າເຮັດຫຍັງຢູ່ ເຈົ້າກິນເຂົ້າແລ້ວບໍ່ ບ່າວຟາງເວົ້າ. ລາວບໍ່ໄດ້ອອກມາທ່ຽງ ຍັງວະ. ສຽບນຳກັນເລີຍເດືອນ. ມີສັນຍານດີເນາະ ຟາງຢູ່ຊັ້ນເນາະ. ສັນຍານດີ. ເຂົ້າໄປເຂົາຟາງຊິໄປນອນຢູ່ພຸ້ນເລີຍ. ສັນຍານດີຂະໜາດ. ນ້ຳກໍເອົາ ນ້ຳ ກິນນ້ຳຢູ່ຫັ້ນເລີຍ. ໃສ່ບໍ່ ນ້ຳຢູ່ພຸ້ນໃສ່ບໍ່? ໂອ້ ໃສ່ ນ້ຳຢູ່ຫັ້ນນະ ນ້ຳຢູ່ກົ້ນຫ້ວຍນະ. ຊັ້ນໄດ້ກິນ ນ້ຳຢູ່ລຸ່ມ ລຸ່ມກົກໄຮມາໜ້ອຍດຽວໜຶ່ງ ນ້ຳຢູ່ໜ້າຜາ. ນອນຢູ່ຫັ້ນກໍຍ່າງຂຶ້ນໄປກໍພໍດີ ກົກມາໃຫ້. ໂດຍ ໃຫ້ເດືອນກັບປີ້ງກະຮອກ. ສົມມຸດວ່ານ້ອງລານີ້ ກະຮອກຈັກໂຕໃຫ້ເດືອນ? ບໍ່ຖືກຈອງ ບໍ່ຖືກຈອງ ບໍ່ໄດ້ນັບ ກະປະອີກກໍໄດ້ນ້ອງລາ ມັນບໍ່ໄດ້ມີຫຍັງ. ກະຮອກລວມລາຍມືໄດ້ນີ້. ເອົາຜູ້ໃໝ່ ຮອກໄດ້ຫຼາຍໂຕແລ້ວບໍ່ພັນໄມ້ ແຕ່ວ່າອ້າຍໄມ້ເພິ່ນກິນ ຍັງເຫຼືອເທົ່າໃດ? ສາມໂຕບໍ່ກິນ? ກິນສາມ ກິນສາມເດ້. ນີ້ຈັກໂຕ? ເອົາມືໃຫ້ພໍ່ແມ່ສອງກິນ ໂຕໜຶ່ງເປັນສາມ ຍັງຈັກໂຕ? ອັນນີ້ສີ່ແລ້ວນີ້. ເຮົາກິນນະສາມ ເຮົາກິນຢູ່ພີ້ນະສາມ ກິນຢູ່ພີ້ສາມ ເອົາມືສອງ. ໂອ້ ນີ້ຍັງຫຼາຍເດ້. ຫ້າ ກະຮອກນີ້ຍັງຫຼາຍ. ຫຼາຍຫັ້ນແຫຼະຢູ່ປ່າເວົ້າ ຕົ້ນມັນຄ່ອຍໄປຍັງຫຼາຍ ວ່າເຫຼືອໄປເອົາໂລດຕົວນັ້ນ. ຢ່າປາກ. ໂອເຄ ກ້ອຍປາແຊບໆ ມື້ນີ້ ຕົວນີ້ມັນມີເນາະ. ກ້ອຍໃສ່ໝໍ້ຄືເກົ່າ. ປາເພຍບັດ ແມ່ນປາປັກຕາຍເດ້ນີ້ ປາເພຍເນາະ. ເປັນຕາແຊບເນາະ ແນມໄປຊື້ກະຮູ້ແລ້ວວ່າແຊບ. ບໍ່ທັນຊີມ. ແມ່ນ. ສຸດຍອດອີ່ຫຼີ ເອົາລູກເອົາເມຍໄດ້ແລ້ວ ບໍ່ກິນ. ບໍ່ທັນເອົາເທື່ອ ມັນຊິບໍ່ໄດ້ກິນ ຢູ່ໃກ້ໆກັນ. ປີ້ງປາສະກາງ ປີ້ງ. ໄກ່ປາ ຄືບໍ່ທັນກິນຊ້ຳ. ສຸກ ມັນອີ່ຫຼີ. ຍິງປາສະກາຍ. ປາຄືເກົ່າ. ປີ້ງໄກ່ເຊໂນ ປີ້ງໄກ່ປາ. ຕົ້ມຫຍັງນະ? ຕົ້ມນ້ຳຊື່ ໆ. ໂອ້ ແລ້ວເນາະ. ມາເດີ ມາເດີ ກິນເຂົ້າເດີ. ຮຽບຮ້ອຍບັດນີ້ ໄກ່ປາ. ອາຫານກໍຮຽບຮ້ອຍແລ້ວ. ສຸດຍອດ ອະລ່ອຍກະແຊບ. ໄກ່ ສະໂນກະຍະດາວ ຜັກກັບ ແລ້ວກໍລູກໂດດ. ມາ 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 ແມ່ພີ່ນ້ອງ ເປຍບາຍອາຍະຕາມໃຈ. ສະບາຍດີເດີທຸກຄົນ. ຍ່າງແລ້ວມອງບໍ່ພິມ ຍ່າງແລ້ວບໍ່? ພິມຢາກບໍ່ລູກໂດດ? ລອງ ລອງ ບໍ່ຢາກ ຢາກຫຍັງ? ເອົາໃຈເກັ່ງ ຕົບໜ້າຕົບຕາກໍບໍ່ເປັນຫຍັງ ເຮັດໃຫ້ລາວຕົກກໍບໍ່ເປັນຫຍັງ. ເຈົ້າຮູ້ບໍ່ ມັນເມຍນ້ອຍເປັນຫຍັງ? ບໍ່ມັກ ບໍ່ມັກ. ໂທລະສັບເວີຍ ບໍ່ມັກຈັ່ງໃດອີກບາດນີ້. ເອົາໂລດ ເຈົ້າຈະເອົາຈັ່ງໃດກໍຢ່າ. ເຈົ້າອອກໄປນີ້ ເຈົ້າບໍ່ມີໂທລະສັບນີ້ ເຈົ້າວົນກະວົນກະວາຍລະ. ແມ່ນລະ ຂ້ອຍຮ້ອງເມຍນ້ອຍອັນນັ້ນນະ. ບໍ່ໄດ້ດິນ ເອີ ຢູ່ບໍ່ໄດ້ລະ. ລະຍະຄາດໂລດ. ເມຍນ້ອຍແມ່ນຫຍັງ? ເມຍນ້ອຍມີໂທລະສັບ. ບໍ່ຕ້ອງໄປເວົ້າອັນອື່ນນະຮະ. ຄັນໄປເວົ້າຄົນນັ້ນ ແປວ່າມັນຕ້ອງເອົາຜູ້ໃຫຍ່ໆ ຄືເຈົ້າເວົ້າ ຄ້ານລ້ຽງ. ລ້ຽງບໍ່ໄດ້ ລ້ຽງດູກໍຕໍ່ແຮງແລ້ວ ໃຫ້ລ້ຽງເມຍອີກຕາຍ. ເປືອງແພມເພີດລ້ຽງເມຍນ້ອຍ. ໃຫ້ອັນນີ້ນະ. ເຫັນແລ້ວຢູ່ໃນບ້ານນະ ມັນຫຼົ່ນລົງເທື່ອໂຫ້ຍ ປານະຕາຍຟູມາສະຫຼາຍ. ໂອ້ ອັນຕະລາຍ ຕັດບັກຖິ້ມຊະເດີ ກົກໄດ້ໄກ່ຫ້ວຍ ປາໃຫ້ເບິດ. ແຕ່ວ່າຢູ່ນ້ຳງື່ມເຂົາຈະເອົາໄປຕາມໃສ່ປາເຮືອນເດ້ລະ ພວກປານີ້. ປາກິນ ແມ່ນປາກິນຢູ່ ແຕ່ວ່າຄັນຄືລາວເວົ້າແຫຼະ ມັນ ຢ້ານວ່າກິນແລ້ວມັນຕາຍ. ຢ້ານມີພິດ ກິນແລ້ວບໍ່ເປັນຫຍັງ. ແຊບບໍ່? ແຊບ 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 ສຸດຍອດ. ອ້າຍຢາກໄດ້ກໍຮອກໝໍນະ ມາປານີ້ບໍ່ໄດ້ກິນ. ໂອ້ຍ ຊ່ອຍກໍຮອກໝໍ ເປັນນ້ຳພັນໄມ້ແລ້ວບໍ່ໄດ້. ບ່າວຟາງ ມື້ໜ້າບໍ່ຕ້ອງເຮັດ ໃສ່ເສື້ອສີແດງອີກ. ບໍ່ ມຸບລົງ ມຸບລົງ ບ່າວຟາງ ເພິ່ນ ຫຍັງເກາະ ເພິ່ນຍັງຢືນຂຶ້ນເບິ່ງ ຫຍັງເກາະ. ເຈົ້າບໍ່ບອກວ່າເສື້ອ ເສື້ອ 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 ປົບ ປົບ. ສະບາຍດີບ່າວຟາງ. ໂດຍ ກ້ອຍປາເພຍ ແຊບໆ. ຖ້າເປັນຂ້ອຍນີ້ ເຕະກົ້ນແນ່ນອນ ຜ່ານໄມ້ ເຕະລົງເຫວເລີຍ. ມື້ໜ້າເຈົ້າຊື້ອັນນ່າ M100 ໂລດ ໃຫ້ຂອງໝໍກິນຫຼັບແລ້ວກໍປີ້ງ ປີ້ງ ປີ້ງ ເອີ ສາມາດເຈົ້າຍິງ ໃຫ້ກິນກາເຟ. ກິນເຂົ້າກະອີ່ມຮຽບຮ້ອຍແລ້ວ ເຮົາກະຊິກອງໄຟເດ້ ຊິປີ້ງນົກເປົາ ຮອກກະເລັນ ໜູຫວາຍ ປີ້ງສຸກສຳລາ ກະຊິເມືອປີ້ງຢູ່ເຮືອນ ເພາະວ່າຄັນບໍ່ປີ້ງກະຢ້ານເນົ່ານະ. ມີລົມກະຍັງແຮງຄືເກົ່າ. ປີ້ງກະຮອກກະເລີ່ມສຸກຮຽບຮ້ອຍແລ້ວ. ກະຮອກໜຶ່ງ ສອງ ສາມ ສີ່ ຫ້າ ກະຮອກຫ້າ ນົກເປົາສອງ ໜູຫວາຍໜຶ່ງ ກະເລັນສີ່ ມີນົກເຂົາອີກ ກະຫຼາຍໂຕຢູ່. ນອນສາມຄືນກັບສີ່ມື້ ໄດ້ອັນນີ້ແຫຼະ ອາຫານຝາກຄົນທາງບ້ານ. ທາງນີ້ກໍມີປາ ປາກໍຫຼາຍເຕີບຢູ່ເດ້. ເອດາເອືອບ ແປ້ງນົວ ແລ້ວກໍເກືອ ປະມານ 5 ໂລປານີ້. ມີໂຕໃຫຍ່ໂຕນ້ອຍໝົດ. ຖ້າແຕ່ອ້າຍເດືອນກັບອ້າຍຊິນ ອ້າຍໃໝ່ໄປຢາມມອງຢູ່ເທິງພຸ້ນ ແຕ່ລົມນະກໍແຮງ. ມື້ວານນີ້ນະລົມນະບໍ່ແຮງ ແຕ່ມື້ນີ້ແຮງ ແຕ່ມື້ຄືນນີ້ນະລົມ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.